ກົມກວດກາ ກວດການ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ເຄື່ອນໄຫວເຜີຍແຜ່ແຈ້ງຊັບສິນ ແລະ ລາຍຮັບຂອງນາຍຕຳຫຼວດກອງບັນຊາການ ປກສ ແຂວງໄຊຍະບູລີ ໃຫ້ກຽດເຜີຍແຜ່ຂອງທ່ານ ພັນເອກ ວົງພັນ ຄຳພະຈັນ ຮອງຫົວໜ້າກົມກວດກາ ກວດການ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມມີທ່ານ ພັນເອກ ຄຳສິນ ຜິວວັນນາ ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະພັກຄະນະບັນຊາກອງບັນຊາການ ປກສ ສາມເມືອງກາງ, ຄະນະຮັບຜິດຊອບຂັ້ນກະຊວງປ້ອງກັນຄວາມສະຫງົບ, ຫົວໜ້າ ຮອງຫົວໜ້າພະແນກ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພັນເອກ ວົງພັນ ຄຳພະຈັນ ຮອງຫົວໜ້າກົມກວດກາ ກວດການ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກ່າວວ່າ ການແຈ້ງຊັບສິນ, ແຈ້ງລາຍຮັບຂອງນາຍຕຳຫຼວດ ແມ່ນວຽກງານໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້ ສຳລັບ ປກສ ໃນຂອບເຂດທົ່ວປະເທດ, ໂດຍປະຕິບັດຕາມແຈ້ງການສະບັບເລກທີ 981/ກກ ລົງວັນທີ 10 ເດືອນກັນຍາ ປີ 2024 ໃຫ້ນາຍຕຳຫຼວດແຈ້ງຊັບສິນຂອງຕົນ, ເຊິ່ງຕາມແຜນການແມ່ນໃຫ້ສຳເລັດໃນທ້າຍປີ 2024 ແລະ ໃນປີ 2025 ສືບຕໍ່ປະຕິບັດຕາມແຜນການໃຫ້ສຳເລັດກ່ອນກຳນົດໃນຂອບເຂດທົ່ວປະເທດ. ຈຸດປະສົງກໍເພື່ອອຳນວຍຄວາມສະດວກໃຫ້ກັບພະນັກງານທີ່ໄດ້ເລື່ອນຊັ້ນ, ເລື່ອນຕຳແໜ່ງໃໝ່ ແລະ ມີການແຈ້ງຊີວະປະຫວັດຂອງຕົນດ້ວຍຄວາມປອດໃສ ເພື່ອສະດວກໃນເວລາຮັບການບຳນານ, ບຳເໜັດ, ທັງເປັນການສະກັດກັ້ນການສໍ້ລາດບັງຫຼວງ ແລະ ປາກົດການຫຍໍ້ທໍ້ອື່ນໆໃນກຳລັງປ້ອງກັນຄວາມສະຫງົບໄດ້ອີກດ້ວຍ.